ຄົນກໍເລີ່ມມາແລ້ວ ດຽວກຳລັງຈະຂຶ້ນໄປ. ຮັລໂຫຼ ຮັລໂຫຼ ເຊຮາຍແດ່ ເຊຮາຍ. ຖືກແພງແດງໄວ້ກ່ອນ. ໄປວະ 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 ໄປ ໄປສະລະ ໄປວະ ໄປວະ. ລາຍງານແລ້ວເນາະ. ຫຼາຍ ພາບບັນຍາກາດຕອນນີ້ງານກຳລັງຈະເລີ່ມແລ້ວເນາະ. ພາບບັນຍາກາດ. ເຕີບ ແລ້ວກະໃນທີ່ສຸດກໍມາຮອດຊຸດສຸດທ້າຍແລ້ວ ປະກາດຜູ້ຊະນະແລ້ວ ມີເບີຫຍັງແດ່ຜູ້ນີ້? ຜູ້ຍິງແມ່ນ SL7 ເນາະ ດີໃຈນຳນ້ອງຟ້າທີ່ວ່າໄດ້ຮັບຕຳແໜ່ງຊະນະເລີດ ແລ້ວຜູ້ຊາຍ ປີນີ້ຜູ້ຊາຍແມ່ນເບີ 10 ເບີ 10 ແມ່ນແລ້ວ ເພາະວ່າເພິ່ນຮູ້ສຶກວ່າກອງເຊຍຫັ້ນຊິໜາແໜ້ນຕັ້ງແຕ່ທຳອິດແລ້ວ ເພາະສຽງກີດນີ້ດັງແຮງ ເປ້ຈະມັກເວົ້າວ່າ ປ້າເບີນີ້ ຜູ້ນີ້ຕ້ອງໄດ້ແນ່ນອນ ແຕ່ຄິດວ່າແບບວ່າບໍ່ໄດ້ຈັກລາງວັນເລີຍນະ ຄິດວ່າຄົນກີດບັກຫຼາຍ ແຕ່ບໍ່ມີຫຍັງ ບໍ່ໄດ້ຈັກລາງວັນ ຂອບຄຸນລ່າ ນູ້ນນີ້ນັ້ນນະ ບໍ່ໄດ້ ສຸດທ້າຍມາມືດ ເນາະ ດີໃຈນຳຜູ້ທີ່ວ່າຊະນະເລີດ ບໍ່ໄດ້ເນາະ ກໍບໍ່ເປັນຫຍັງເນາະ ເພາະວ່າມາເວທີນີ້ເຊື່ອວ່າຫຼາຍຄົນຈະໄດ້ປະສົບການ ໄດ້ສິ່ງດີໆ ໄດ້ມິດຕະພາບ ໄດ້ຫຼາຍຢ່າງທີ່ເຮົາຫາບໍ່ໄດ້ຈາກຫ້ອງຮຽນເນາະ ແລ້ວກໍໄດ້ງານນີ້ ແລ້ວກໍດີໃຈນຳທຸກຄົນ ແລ້ວກໍຕໍ່ໄປສູ້ເຕັມທີ່ເນາະ ປີໜ້າມາເຈີກັນໃໝ່ ປີໜ້າ ແມ່ນ ປີໜ້າ ປີໜ້າເຈີກັນໃໝ່ເນາະ ສຳລັບມື້ນີ້ໄປນອນກ່ອນ ເພາະວ່າຮູ້ສຶກວ່າງານຈະເລດມາຫຼາຍຊົ່ວໂມງເນາະ ສຳລັບມື້ນີ້ໄປກ່ອນ ບາຍບາຍ.